ຍັງໃສ່ຜ້າລະໝາດຢູ່ນີ້ ບໍ່ ດຶງອອກເບິ່ງຢູ່ຫະ ດຶງອອກຢູ່ຫະ ດຶງອອກເລີຍນະ. ເຈົ້າໃສ່ກາງເກງໃນຢູ່ບໍ່? ໂອ້ ອັນນີ້ໝາກພິກ ອັນນີ້ເນາະ. ໂດຍ. ເພິ່ນຊິວ່າກໍຊຸດດຽວກັນ ແບບດຽວກັນກັບທາງມອບໃຫ້ທາງນ້ອງພະລັກນ້ອຍມື້ເຊົ້ານີ້ແຫຼະ ພີ່ນ້ອງ. ຄັນນັ່ງກໍນັ່ງຂ້າງໃນ. ດຽວແປັບໜຶ່ງເດີ. ໄປປັ່ນເຮົາລູກ. ເອົາ ພີ່ນ້ອງເນາະ ຕາມວັນເວລານັດໝາຍ ເວລາ 11 ໂມງ 50 ເນາະ ຄັນຊິເວົ້າກໍໃກ້ຈະທ່ຽງແລ້ວລະພີ່ນ້ອງເນາະ. ຟ້າຝົນຕົກພີ່ນ້ອງເອີຍເນາະ ແຕ່ວ່າຕົກກະມາຕາມງວນມີດ ບໍ່ໄດ້ຕົກແບບທົ່ວໄປດອກພີ່ນ້ອງເນາະ ຫາກະເຊົາຫາກະຢຸດນີ້ເນາະ. ແຕ່ວ່າເຮົາຊິເດີນທາງໄປນີ້ ບໍ່ຮູ້ເດ້ວ່າຊິຕົກລັດຫຼືບໍ່ ຈັ່ງໃດກະລຸ້ນຊົມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເພາະວ່າຈາກນີ້ລົງໄປເຊໂປນກໍປະມານ 26 ກິໂລ ຫຼືວ່າ 25 ນີ້ແຫຼະພີ່ນ້ອງເນາະ. ເອົາ ມາເບິ່ງນຳກັນເນາະ. ໂອ້ ຍັງນີ້ ຍັງໃສ່ຜ້າລະໝາດຢູ່ນີ້ ບໍ່ ດຶງອອກເບິ່ງຢູ່ຫະ ດຶງອອກຢູ່ຫະ ດຶງອອກເລີຍນະ. ເຈົ້າໃສ່ກາງເກງໃນຢູ່ບໍ່? ໂອ້ ເນາະ ອັນນີ້ຄືໃສ່ແບບຕາມສູດຊື່ໆນະ ອັນນີ້ເນາະ. ໂດຍ. ໂດຍໆ ເປັນຈັ່ງໃດ ທີ່ດິນທີ່ທາງເຮົາໄປມາແລ້ວບໍ່ມື້ນີ້? ມາແລ້ວ ໄປມາແລ້ວເນາະ. ໂດຍ. ໂອ້ ເອົາ ດຽວຈັ່ງຕິດຕາມເບິ່ງນຳກັນອີກເນາະ. ມື້ນີ້ເຮົາເອົາເລື່ອງຄົນກ່ອນມື້ນີ້ເນາະ. ໂດຍ. ເອົາທາງນ້ອງຄຳດີກ່ອນພີ່ນ້ອງເອີຍເນາະ. ໂດຍ. ເອົາ ທາງອີ່ປັນກໍດຽວຍ່າງຂຶ້ນມາພີ່ນ້ອງເອີຍ ເພາະວ່າເຮົາກໍໂທບອກແລ້ວ ໂຄ້ງເຂົ້າມາມື້ນີ້ບໍ່ໄດ້ກິນອີກຄາ ໂຄ້ງເຂົ້າໄປອີກເສັ້ນໜຶ່ງພຸ້ນກິນນີ້ພີ່ນ້ອງເອີຍເນາະ. ໂດຍ. ເອົາ ກໍຖືວ່າວັນເວລາຕາມທີ່ເຮົາແຈ້ງເມື່ອວານນີ້ພີ່ນ້ອງເນາະ ກໍຊິໄດ້ຮັບຮູ້ນຳກັນມື້ນີ້ແຫຼະພີ່ນ້ອງເອີຍ. ສຳລັບທາງແຂ້ງຂາຂອງທາງນ້ອງເພິ່ນວ່າຊິຕໍ່ບໍ່ ຫຼືວ່າແນວໃດພີ່ນ້ອງ ສຳລັບທາງກະດູກເນາະພີ່ນ້ອງເນາະ. ເອົາ ດຽວພູດຄຸຍນຳກັນເນາະ. ເອົາເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຕອນນີ້ກະໃກ້ຈະທ່ຽງແລ້ວລະພີ່ນ້ອງເນາະ. ພໍດີລະເຮົາໄປກະເຕັມທີ່ກະເຮົາໄປສ່ອງເບິ່ງກະປະມານຊົ່ວໂມງໜຶ່ງ ເອົາ ແລ້ວກະຈັ່ງຮູ້ຜົນນຳກັນເນາະພີ່ນ້ອງເນາະ. ເອົາ ຈັ່ງໃດກະຝາກທາງປ້າລຸງ FC ເຮົາຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດຕໍ່ເນາະ ສຳລັບທາງນ້ອງຄຳດີ. ແຕ່ວ່າໜຶ່ງມານີ້ ໄມ້ຄ້ຳຫັ້ນແຫຼະພີ່ນ້ອງເອີຍ ໄມ້ຄ້ຳເທົ້າເນາະ ເພາະວ່າຂານີ້ເຮົາກໍຕ້ອງຄ້ຳຢູ່ແລ້ວ ແຕ່ວ່າບໍ່ຄ້ຳນີ້ຢ້ານກະລຸຍລົງມາຊີ້ນະ ຢ້ານເປັນຫຍັງມາມັນຊິຍາກອີກໄດ໋ພີ່ນ້ອງເນາະ. ດຽວຫຍຸ້ງກັນບັກໃຫຍ່ເລີຍໄດ໋ພີ່ນ້ອງເນາະ. ມີແຕ່ວ່າຫຼັງຈາກເຮົາພາມາໄດ້ຜົນກວດແລ້ວ ກໍຈັ່ງຊິແນະນຳບອກລາວອີກເພີ່ມເຕີມອີກນຳກັນອີກເທື່ອໜຶ່ງພີ່ນ້ອງເນາະ ວ່າຊິເອົາຈັ່ງໃດຕໍ່. ຖ້າບໍ່ຊຽງກັບເມືອບ້ານຮອບນີ້ກ່ອນພີ່ນ້ອງເອີຍ ຖ້າວ່ານັ້ນນີ້ຊິໄດ້ຂ້າມໄປມຸກດາຫານ ແລ້ວກໍຊິໄດ້ໄປຊື້ໄມ້ຄ້ຳມາໃຫ້ລາວເນາະພີ່ນ້ອງເນາະ. ເພາະວ່າຢູ່ມຸກດາຫານພຸ້ນມີຢູ່ພີ່ນ້ອງ ຢູ່ຄລີນິກ ເພາະວ່າກ່ອນໜ້ານີ້ບໍ່ຊຽງເຄີຍຊື້ມາໃຫ້ຢູ່ເຂດໃດເຂດໜຶ່ງແຫຼະພີ່ນ້ອງເອີຍເນາະ ຢູ່ມຸກດາຫານ. ເຄີຍຊື້ມາໃຫ້ທາງແມ່ເຖົ້າທວດຢູ່ພີ່ນ້ອງເອີຍ ທາງແມ່ເຖົ້າທວດຢູ່ບ້ານຢູ່ເນາະ. ຟັງເບິ່ງລົງຮອບນີ້ກ່ອນພີ່ນ້ອງເອີຍເນາະ. ເອົາ ພໍດີກ່ອນຈະເດີນທາງພີ່ນ້ອງເນາະ ກ່ອນຈະເດີນທາງກະມີທາງເອື້ອຍໃຈດີເນາະ ຢູ່ປະເທດຝຣັ່ງເສດ ທາງເອື້ອຍເພິ່ນໃຫ້ທາງບໍ່ຊຽງນີ້ຊື້ເປັນແນວຢູ່ແນວກິນຂອງຝາກຂອງຕ້ອນພີ່ນ້ອງເນາະ ເປັນຖົງຍັງຊີບນີ້ແຫຼະພີ່ນ້ອງເນາະ. ບໍ່ຊຽງກໍໄດ້ຊື້ມາແລ້ວພີ່ນ້ອງເອີຍ ແຕ່ວ່າທາງເອື້ອຍເພິ່ນວ່າຢາກໃຫ້ຊື້ປີ້ງໄກ່ນຳ ແຕ່ວ່າປີ້ງໄກ່ນີ້ບໍ່ມີພີ່ນ້ອງ ເອົາເປັນວ່າບໍ່ຊຽງກັບເມືອບ້ານຂຶ້ນມາຮອບໜ້າກ່ອນ ດຽວຊິຊື້ປີ້ງໄກ່ຊີໂນມາຝາກ ໂດຍ ເນາະ. ທາງໄອ້ປັ້ນນຳແດ່ ແລ້ວກໍທາງນ້ອງພະລັກນ້ອຍນຳພີ່ນ້ອງ. ເຮົາມື້ເຊົ້ານີ້ເຮົາກໍໄປມອບແລ້ວທາງພະລັກເນາະ ເປັນເອື້ອຍຄົນດຽວກັນເນາະພີ່ນ້ອງເນາະ ເຂດທາງພະລັກນ້ອຍມື້ເຊົ້ານີ້ ແລ້ວກໍໂຍກຍ້າຍມາທາງນີ້ບັດນີ້ເນາະ ເປັນເອື້ອຍຄົນດຽວກັນເດີພີ່ນ້ອງເດີເນາະ ກັບທີ່ເອື້ອຍເພິ່ນຝາກສົມທົບມາຊື້ທີ່ດິນທີ່ທາງຫັ້ນແຫຼະພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ກະ ລຸ້ນຊົມນຳກັນພີ່ນ້ອງເນາະ ຫວັງວ່າມື້ນີ້ອາດ ທາງຄອບຄົວນ້ອງຄຳດີນີ້ອາດຈະເປັນມື້ດີມື້ງາມ ເປັນອີກມື້ໜຶ່ງກໍວ່າໄດ້ແຫຼະມື້ນີ້ພີ່ນ້ອງເນາະ. ຝາກທາງປ້ານ້ອງ ປ້າລຸງ FC ເຮົາຕິດຕາມຮັບຊົມເບິ່ງກັນນຳກັນເນາະ ວ່າທາງບ່າວຊຽງນີ້ຊິມີຫຍັງແດ່ຈະມາແຈ້ງທາງປ້າລຸງ FC ເນາະ. ແຕ່ວ່າກ່ອນອື່ນນີ້ເຮົາ ດຽວຈັ່ງຄ່ອຍວ່າກັນພີ່ນ້ອງເນາະ. ເອົາທາງນ້ອງຄຳດີກ່ອນມື້ນີ້ເນາະ. ດຽວໄປປະຕູເນາະ. ໂດຍ. ດຽວໄປເອົາເຄື່ອງເຮົາຢູ່ໃນລົດເດີ. ໂດຍ ໂດຍ. ໄປພີ່ນ້ອງເອີຍ ຈຶ່ງເດີນທາງເນາະ. ທາງນ້ອງເພິ່ນອາດຈະຍ່າງໄດ້ຢູ່ດອກ. ພີ້ໆ ຢູ່ພີ້. ໂອເຄ ເອົາ ເອົາລະ ເປັນທຸງຫັ້ນແຫຼະ ເອົາລົງມາເບິດເລີຍ. ເນາະ ເອົາ ເອົາລະ ໄປເອົາລົງກ່ອນເນາະ. ເປັນແນວກິນມາຝາກລາວພີ່ນ້ອງ. ເອົາ ແລ້ວກະອັນນີ້ນຳ ປາກະປ໋ອງນຳເນາະ. ໂດຍ ໄປ ດຽວຈັ່ງຂຶ້ນໄປເບິ່ງນຳກັນຢູ່ເທິງອີກ. ໂດຍ. ເອົາ ທາງອ້າຍປັນເນາະ ຮຽບຮ້ອຍແລ້ວບໍ່ເນາະ? ໂດຍ. ໂດຍ ໂດຍ ເອົາ ສະບາຍດີເນາະ. ຝົນກໍຊົງຊິບໍ່ແມ່ນບໍ່ນີ້ເນາະ ແຕ່ວ່າມັນກໍເລີ່ມລົງມິດໄດ໋ພີ່ນ້ອງເອີຍ. ແມ່ນ. ນີ້ແຫຼະ ດຽວຟັງເບິ່ງຈັກໜ້ອຍກ່ອນຊະເນາະ ດຽວເຮົາຂຶ້ນໄປຄຸຍນຳກັນອີກກ່ອນພີ່ນ້ອງ. ບາງເທື່ອນີ້ຈັ່ງຊີ້ແຫຼະນະ ຝົນຍັງຕົກລິນຢູ່ ໃຫ້ຝົນເຊົາກ່ອນເນາະ ໃຫ້ຝົນເຊົາລິນກ່ອນ. ໄປ ດຽວຂຶ້ນໄປເທິງກ່ອນກໍໄດ້. ກິນແລ້ວເຂົ້າ ກິນແລ້ວບໍ່? ຄັນວ່ານັ້ນກໍກິນເຂົ້າກິນນ້ຳກ່ອນລະຈັ່ງອັນນີ້ເນາະ. ອັນຢອກເລີຍ. ມາຫຍັງຫັ້ນນະ? ຮະ? ເຮົາເວົ້າ ເຈົ້າເວົ້າຢອກ ວານນີ້ລາວໄປຫາອີ່ຫຼີໄດ້ສ່ຳນັ້ນແຫຼະ ເພື່ອເຊົ້ານີ້ ໜໍ່ໄມ້ນະ. ແມ່ນ. ຍ່າງມາພີ້ລູກ ຍ່າງມາພີ້ກ່ອນ ຍ່າງມາພີ້. ໜໍ່ໄດ້ເທົ່າໃດນະ ໜໍ່ໄມ້ນະ? ໃຜໄປຫາ? ນ້ອງ ຮະ? ຄຳດີຜູ້ນັ້ນເດ້ ນີ້ຜູ້ນີ້. ເອົ້າ ຄືບໍ່ເອົາຜູ້ມາຂາຍ ຜູ້ຂາຍ ຜູ້ຫາຫັ້ນຊະ? ນ້ອງແລ້ວ. ຜູ້ນີ້ຊິຂາຍບໍ່? ບໍ່ຊຽງເວົ້າຢອກ ເວົ້າອັນ ບໍ່ແມ່ນເວົ້າຢອກພີ່ນ້ອງ ບອກໃຫ້ນ້ອງເພິ່ນໄປຫາຫັ້ນແຫຼະ ຄືວ່າເບິ່ງຄວາມຂະຫຍັນເນາະ. ຜູ້ຫາ ເອົາ ໂອເຄ ບັດຄົນຫາບັດກະລີຢູ່ເທິງພຸ້ນອັນນີ້ເນາະ. ໂອ້ຍເນາະ. ເດີໆ ເອົາ ດຽວຈັ່ງວ່າກັນຊະເນາະ. ເດີໆ ເອົາ ໂອ້ຍ ຝົນມາເດ້ນີ້ເນາະ. ແມ່ນ. ມີແຕ່ວ່າເຮົາຟັງເບິ່ງຈັກໜ້ອຍກ່ອນຊະເນາະ. ໂດຍ ອັນນັ້ນຢ້ານລາວເຂົ້າທາງໃນໄດ້ແຫຼະ ບໍ່ຈັກ. ບໍ່ ມັນຕ້ອງພົບເດ້ ພັບເດ້ ຕົງນີ້ບໍ່ໄດ້ເດ້ ເຂົ້າໄປທາງໃນນີ້ຕ້ອງພັບເດ້. ຢ່າລະເຕະ ມີແຕ່ກູນແຫຼະ ແນ່ ມີແຕ່ກູບັນນະ ອາຢັບ ພັບໄດ້ບໍ່? ເຕະໄດ້. ໃຊ້ເບິ່ງຫາ ເອົາອັນນີ້ອອກມື ແນ່ ມີແຕ່ຕະຍຸຕະຍຶງໄວ້ແນ່ ລອງໄວ້ຄ່ອຍໄດ້ ແມ່ຢາ ເຕະ ເດ້. ອໍ ຄັນນັ່ງຂ້າງໃນພັບໄປຊີ້ໄດ້ກໍໄດ້ ກໍດີຄືກັນລະ. ໂດຍ ມັນຊິຝົນຈັ່ງບໍ່ປຽກ. ບໍ່ຊຽງຄິດວ່າຢ້ານແບບວ່າ ຢ້ານມັນຍັງພັບຂໍ້ບໍ່ໄດ້. ໄດ້ຢູ່. ໄດ້ ລອງເຮັດຂຶ້ນອີກເບິ່ງ. ອາຊະລະ ໄດ້ຢູ່ດອກເນາະ. ໂດຍ. ໂອເຄ ສະ ດຽວເຮົາຊິໄດ້ ໂອ້ຍ ດາວດີໃຈ. ບໍ່ຊຽງ ດຽວຊິເຄຍພື້ນທີ່ຂ້າງໃນກ່ອນພີ່ນ້ອງ. ໂດຍ ໂດຍ ແຕ່ວ່າຝົນນີ້ຕິເນາະ ຕົກ. ໂດຍ. ເອົາ ດຽວຈັກໜ້ອຍກ່ອນຊະເນາະ. ໂດຍ. ອັນນີ້ເທົ່າໃດແມ່ຄ້າ? ເຊະ. ຮະ ເທົ່າໃດກໍ? ເອີຍ ເອົາ ຈັກໜ້ອຍພີ່ນ້ອງເອີຍເນາະ. ຝົນຕົກຢູ່ພີ່ນ້ອງ ດຽວກ່ອນ ພູດຄຸຍນຳກັນເບິ່ງກ່ອນ ອັນນ່າ 30 ເນຍ ດົງຄື ຊື້ໜໍ່ໄມ້ຊ່ອຍທາງນ້ອງເພິ່ນກ່ອນພີ່ນ້ອງ. ຕະດັກ ຊື້ແລ້ວ ຕອນເຮົາ ຊ່ອຍກັນຊິເວົ້າກັນເນາະ. ເອີຍ ກວບແລ້ວອັນໄວ້ນະ. ຄືເພິ່ນໃຫ້ນ້ອງເພິ່ນ ມີຄວາມຂະຫຍັນເນາະ ຄັນຊິ ວ່າ ກວບແລ້ວຫັ້ນແຫຼະວ່າ ກູທັກຢູ່ອັນດັກໜ້ອຍ. ໄປລະ ຂຶ້ນໄປເທິງພຸ້ນກ່ອນກໍໄດ້ ໄປ. ເຢີ ເຢີ. ໄປ ຂຶ້ນໄປເບິ່ງເທິງກ່ອນພີ່ນ້ອງເອີຍ ດຽວພູດຄຸຍນຳກັນອີກຈັກໜ້ອຍ ເພາະຝົນມັນຕົກ. ຢູ່ນຳກັນຄົບເບິດບໍ່ມື້ນີ້? ແມ່ລາວໄປເສຍຫຍ້າຄືເກົ່າ. ເສຍຫຍ້າຄືເກົ່າເນາະ. ໂດຍ ນ້ອງ ນ້ອງ ຜູ້ນ້ອງຄຳດີນັ້ນໄປຕັດກ້ວຍກັບເຂົາ. ໃຜຢູ່ຊະເນາະ. ໄປລະ ໄປ. ຮຶບ ໂອ້ ໃຜຢູ່ເນາະ ອັນນ່າ ນີ້ ຮະ ເຈົ້າລະວັງ ກະທຳທັບໝົດ. ໂອເຄ ເອົາ ບາດນີ້ເນາະ ຄືມືດແທ້ປະຕູ. ອ້າວ ມືດ ກັດ. ດອກໂຊລາເຊວລາວກໍມີຫຼາຍສີດີແລ້ວເນາະ ມືມັບ ມືມັບ. ເປັນໄຟແສງສີ ພໍແຈ້ງແດ່ຈັກໜ່ອຍ. ມັນເລີຍ ອັນນີ້ຈາງສັງກະສີ. ໂອເຄ ເອົາ ອັນນັ້ນກະຍັງວ່າກັນພີ່ນ້ອງເອີຍ ດຽວຈັກໜ່ອຍຈັ່ງຂຶ້ນລົດ ພູດຄຸຍນຳກັນກ່ອນວ່າເຮົາຈະໄດ້ເດີນທາງ. ອ້າວ ວັນສະຫວັນ. ເອົາ ດຽວບໍ່ເຊີນນັ່ງນຳກ່ອນ. ໃສເຈົ້າຂອງໜໍ່ໄມ້ຢູ່ໃສ? ຢູ່ໃນພຸ້ນບໍ່? ອ້າວ ເຈົ້າຂອງໜໍ່ໄມ້ ເອີ ນີ້ ນຳກັນບໍ່? ໂດຍ. ອັນນັ້ນ ນັ່ງດີໆ ບໍ່ຄື ນັ່ງລົງດີໆ ບໍ່ຄືກັບໜໍ່ໄມ້ບ້ານສະແລວ ບໍ່ຄືກັບໜໍ່ໄມ້ບ້ານສະກີ ນີ້ໜໍ່ໄມ້ບ້ານເຮົາ. ໃຊ່ນະ ມັນບໍ່ງາມ. ໂອ້ຍ ໜໍ່ໄມ້ບໍ່ສົມບູນແທ້ນີ້ເນາະ ໜໍ່ໄມ້ກະ ຄືກັບລາວຫັ້ນແຫຼະ. ໜໍ່ໄມ້ກະ ໂອ້ຍ ໜໍ່ໄມ້ຄືກັບລາວ. ເບິ່ງຫາຄືມາແຫ້ງມາຫ່ຽວແທ້ ໜໍ່ໄມ້ກະ ຮະ ໄປຫາແຕ່ຈັກໂມງອັນນີ້. ກັບໜໍ່ໄມ້ເຮົາຕ່າງ. ນີ້ໜໍ່ໄມ້ລາວ. ອັນນີ້ ໄປ 6 ໂມງ. ເອົາ ດຽວຈັ່ງວ່າກັນຊະເນາະ. ອັນ ດຽວແກະອອກມາເບິ່ງກ່ອນ ມີຫຍັງແດ່ເນາະ. ອັນນ່າ ເອົາມາລຽງນີ້ກ່ອນກໍໄດ້ ປະຕູ ເອົາ ເນາະ ເອົາລຽງໆ ລົງນີ້ແຫຼະ. ຈ້າ. ອັນນີ້ໝາກພິກ ອັນນີ້ເນາະ. ໂດຍ. ຄັນຊິເວົ້າກໍຊຸດດຽວກັນ ແບບດຽວກັນກັບທາງມອບໃຫ້ທາງນ້ອງພະລັກນ້ອຍມື້ເຊົ້ານີ້ແຫຼະ ພີ່ນ້ອງ ແບບດຽວກັນ. ແບບດຽວກັນນີ້ແຫຼະເນາະ. ເອົາ ກະມອບອັນແນວຢູ່ແນວກິນກ່ອນ ກ່ອນຊິເດີນທາງ ພີ່ນ້ອງເອີຍ. ໂດຍ. ໃຊ້ປະຕູລຽງງາມໆ ຢູ່ຫະ ລຽງເປັນຕັ້ງແບບຊີ້. ໄປທີ່ມາແລ້ວເນາະ ເຮັດຫຍັງແດ່ມື້ເຊົ້ານີ້ ປະຕູ ໄປເຮັດຫຍັງແດ່ມາ? ເຈົ້າມາຕະປຶມນະ. ຈ້າ. ຫຶ ເຮັດຫຍັງແດ່? ເສຍທາງບໍ່? ຮະ? ຍິງບໍ່ໄດ້. ເບິ່ງດິນ ເບິ່ງຊື່ໆ ມື້ນີ້ບໍ່ໄດ້ທາງແລ້ວ ຜົວເຮົາເວົ້າບໍ່ທາງ ຈະໜ້ອຍເຮົາຊິໄຖໃຫ້ລາວ. ໂດຍ ໂດຍ ເອົາ ອັນລາວວ່າຊິມາໄຖໃຫ້ຊະບໍ່? ໂດຍ. ພໍດີເດີຊະ ອັນອາດຈະໄດ້ ອັນກົກໄມ້ຕົວນັ້ນອາດຊິໄດ້ໃຫ້ທາງອ້າຍລາວຕຳໃຫ້ໄປເລີຍ ໂດຍ ອັນນີ້ເດີ ໂດຍ ປານເດີ. ໂດຍ. ຈະໄດ້ຕຳເອົາໄປເລີຍ ພີ່ນ້ອງ ໂດຍ ວ່າມັນ ໃຫ້ລາວຕຳຕົວນັ້ນແຫຼະ ເພາະຢູ່ລຸ່ມອີກ ໂດຍ ມື້ນີ້ຝົນຕົກແລ້ວ. ອັນນັ້ນກະຈັ່ງວ່າກັນເນາະ ມື້ນີ້ຮູ້ສຶກວ່າຟ້າຝົນຕົກມາເປັນບົດເລີຍ ພີ່ນ້ອງເອີຍ. ໂດຍ. ມື້ເຊົ້ານີ້ກະຕື່ນມາແລ້ວກະຕົກ ຕອນຊິເຂົ້າໄປຫາທາງພະລັກນ້ອຍ ແລ້ວກະໄປມອບເສົາໃຫ້ທາງນ້ອງປັອບກໍຕົກ ແລ້ວກັບມານີ້ກໍຕົກອີກ ອີນີ້ກະ ໂດຍ. ມັນມາເປັນບົດເນາະ. ແມ່ນ. ອັນນ່າ ເອກະສານເຮົານີ້ໄປເອົາມາໄປ ປະຕູໄປ ໂຕຂຽວນັ້ນໄປ ໂຕທີ່ວ່າລາວວຽດຕອນນັ້ນນະໄປ ເອກະສານໂຕເຮົາສ່ອງຕອນນັ້ນເດ້ ປຶ້ມມັນໄດ໋. ປຶ້ມ. ປຶ້ມສີຂຽວ ໂຕທີ່ວ່າເຮົາໄປສ່ອງແລກໆ ເລີຍນະ. ປຶ້ມຕະບ້ານປະເກີະແຍະ. ເພາະວ່າເຮົາຊິໄດ້ ເພາະວ່າເຮົາຊິໄດ້ເຂົ້າໄປໂຮງບານແລ້ວ ແລ້ວໃຫ້ລາວສ່ອງໃຫ້ເບິ່ງໃຫ້ຄືເກົ່າເດ້. ບໍ່ແມ່ນ ໂຕເຫຼັ້ມຂຽວຫັ້ນເດ້. ເອົາມາ ເອົາຖືມາ. ບໍ່ມີ. ເອົາໄປໃສ ໄປໂຮງໝໍບໍ່ໄດ້ມາເລີຍຈັກບໍ່? ນຳຂ້ອຍຢູ່ເຮືອນ. ຮະ? ນຳເຮົາ. ອໍ ອັນເຫຼັ້ມມັນ ຢູ່ເຮືອນເຮົາ. ຕ້ອງແວ່ເອົາພຸ້ນໄດ້ຊະເນາະ. ໂອ້ຍ ເພາະວ່າ ບັນຊີຍັງຢູ່ເຮົາ ເຕັມກະເປົາ. ດຽວມາແວ່ເອົາຢູ່ພຸ້ນເນາະ. ໂດຍ. ເພາະວ່າອັນນ່າ ເອກະສານຂໍ້ມູນນີ້ມັນຢູ່ໃນເຫຼັ້ມນັ້ນເດ້. ໂດຍ. ແລ້ວເວລາເຮົາໄປຫາໝໍ ເຮົາຍື່ນໂຕນີ້ໃຫ້ ແລ້ວເຮົາເຄີຍໄປສ່ອງຢູ່ຫັ້ນເດ້. ໂດຍ. ແລ້ວມັນຈັ່ງຊິງ່າຍ. ແຕ່ເຮົາກໍຊິໄປແນະນຳບອກເພິ່ນວ່າເຮົາຜ່າຕັດມາແລ້ວ ແນະນຳກໍມື້ນີ້ໄປສ່ອງແບບຄືເກົ່າ ໃຫ້ລາວພິກຊ້າຍພິກຂວາ ສ່ອງມັນຄັກໆ ຫັ້ນນະ ຊິໄດ້ຮູ້ຜົນນຳກັນເນາະ. ໂດຍ. ໂດຍໆ ດຽວຊິໄດ້ເດີນທາງ. ອັນນ່າ ອັນນີ້ໜໍ່ໄມ້ເນາະ ໃຊ່ເຈົ້າຂອງໜໍ່ໄມ້ນະ? ນີ້ ນຳກັນສອງຄົນເນາະ. ໂດຍ. ໂອ້ຍ ເອົາ ຂາຍຖົງແນວໃດກໍ? ຂາຍຖົງແນວໃດ? ຖົງ 10 ພັນ. ຮະ? ຖົງ 10 ພັນ. 5,000 ກໍໄດ້ ໜໍ່ໄມ້ນະງາມໂພດ. ເອົາຈັ່ງຊີ້ກໍໄດ້ເດີ. ໂດຍ. ບໍ່ຊຽງຊື້ຊອຍ ຊື້ຊອຍເດີ 40,000 ເດີ. ໂດຍ. ນີ້ຖົງນີ້ 40,000 ເດີເນາະ ຊື້ຊອຍ 40,000 ແລ້ວກໍບໍ່ເປັນຫຍັງ ໂດຍ ອັນບໍ່ຊຽງບໍ່ເອົາເດີ ເອົາໄວ້ໃຫ້ອາຍະນີ້ຕົ້ມເດີ. ໂດຍ ໂອເຄເນາະ. ໂດຍ. ນະ ເອົາເປລາບັງ ນີ້ເດີ ອັນນ່າ ເອົາບໍ່ຊຽງຊື້ຊອຍແລ້ວເອົາຕົ້ມ ເອົາຈຸໄຟເຂົາລະຕົ້ມໄວ້ກິນເດີ. ໂດຍ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ເອົາໃຫ້ຄົນລະ 20,000 ເອົາລູກ ເຮັດໃດໆກ່ອນ ເຮັດໃດໆກ່ອນ. ຂອບໃຈ. ເອົາ ຄືກັນກັບແມ່ເລີຍ. ຜູ້ນີ້ຊິບໍ່ປານໃດເນາະ. ແມ່ນ. ເອົາ ອັນນ່າ ແບ່ງກັນຄົນລະ 20,000 ເອົາຜູ້ນັ້ນກ່ອນ ເອົາ ດີແລ້ວເນາະ ນົບມືຂອບໃຈຊິໂດດເດີ. ໃຫ້ອ້າຍຈັກໜ້ອຍ. ສະຫຼາດ. ເກັບໄວ້ເນາະ ເປັນເງິນຂວັນຖົງລາວເດີ ໃຫ້ລາວເກັບໄວ້ ລາວຢາກຫຍັງກໍຊື້ກິນ ຫຼືວ່າເກັບໄວ້ກໍໄດ້ເນາະ. ໂດຍ. ແອບອອມນັ້ນແຫຼະພີ່ນ້ອງ ເປັນ ຄັນຊິເວົ້າກໍເປັນລາງວັນຄວາມຂະຫຍັນຫັ້ນແຫຼະເນາະ. ໂດຍ. ເປັນຄວາມຂະຫຍັນ ມື້ນີ້ອາດຈະໄດ້ເທົ່ານີ້ ແຕ່ວ່າຖ້າຂະຫຍັນເພີ່ມ ມື້ໜ້າອາດຈະໄດ້ຫຼາຍກວ່ານີ້ກໍເປັນໄປໄດ້. ໂດຍ ເນາະ ໂດຍ ອັນນັ້ນໜໍ່ໄມ້ຫຼາຍຈັກໜ້ອຍ ລາວກໍໄດ້ເງິນຄືກັນ ຂາຍໃຫ້ເຮົາ. ອັນນີ້ ດຽວນີ້ໂລ 4-5,000 ເຮົາຊື້. ອັນນີ້ມັນຍັງນ້ອຍຢູ່ເນາະ. ແມ່ນ. ໂອ້ ອັນນີ້ຍັງນ້ຳມັນເນາະ ເອົາໄວ້ຕົ້ມເດີ. ໂດຍ. ເອົາໄວ້ນີ້ແຫຼະປະຕູເດີ. ໂດຍ. ເອົາ ໂອເຄຊະພີ່ນ້ອງເນາະ ອັນນ່າ ມີແຕ່ວ່າເຮົາຊິໄດ້ແວະເອົາເອກະສານຢູ່ເຮືອນທາງອີ່ປັນແດ່. ມີແຕ່ວ່ານັ້ນແຫຼະເນາະ ກ່ອນຈະເດີນທາງ ເຄື່ອງຂອງນີ້ກະເປັນທາງເອື້ອຍໃຈດີພີ່ນ້ອງເນາະ ຢູ່ປະເທດຝຣັ່ງເສດເນາະ ທາງເອື້ອຍເພິ່ນກະເປັນຄົນລາວເຮົານີ້ແຫຼະເດີ. ໂດຍ. ທີ່ໄດ້ກ່ອນໜ້ານີ້ເພິ່ນໄດ້ຝາກເງິນມາສົມທົບຊື້ທີ່ດິນເນາະ. ໂດຍ. ມື້ນີ້ເພິ່ນໃຫ້ທາງບໍ່ຊຽງໄດ້ຊື້ແນວຢູ່ແນວກິນມາຝາກມາຕ້ອນ. ໂດຍ. ໂດຍ. ເອົາ ກ່ອນຈະເດີນທາງພີ່ນ້ອງ ເອົາ ຝາກຂອບມຸກຂອບໃຈທາງເອື້ອຍເພິ່ນເດີ. ເອົາລະ ເບິ່ງກ້ອງເດີຫຼ້າເດີ ເອົາ. ຂອບໃຈເດີແມ່. ເອົາ ໃຫ້ເພິ່ນຢູ່ດີມີແຮງຊິ ໃຫ້ຢູ່ດີມີແຮງ. ໃຫ້ສຸຂະພາບເຂັ້ມແຂງ ໃຫ້ສຸຂະພາບແຂງແຮງ. ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ສຸກທາງກາຍ ສຸກທາງກາຍ ແລະ ສະບາຍທາງໃຈ ແລະ ສະບາຍທາງໃຈ ພ້ອມຄອບຄົວ ພ້ອມຄອບຄົວ. ສາທຸເນາະ. ເອົາ ອັນນີ້ ບາດນີ້ກະ ໂອ້ ພີ່ນ້ອງເນາະ ດີໃຈເດ້ທາງນ້ອງໆເພິ່ນນີ້ເນາະ. ໂດຍ ດີໃຈ. ກຳລັງຢາກກຳລັງກິນຊ້ຳພີ່ນ້ອງ ຮັບຮອງນີ້ ອັນນີ້ນີ້ ໂອ້ຍ ບໍ່ເກີນ 2-3 ມື້ຫຼອກ ບໍ່ຊຽງຄິດວ່ານີ້. ຢ້ານເຮົາເມືອຈັກໜ້ອຍກໍໝົດ. ກິນແລ້ວກະບໍ່ຟ້າວກິນຫຼາຍລູກເດີ ປະຢັດກິນນ້ຳ ຄັນກິນຫຼາຍທ້ອງມັນຊິແຕກເດີ. ເອົາ ດຽວຢ້ຳແປັບໜຶ່ງຊະເນາະ. ໂດຍ. ເລື່ອງຜົມເດີລູກເດີ ຜົມມື້ນີ້ບີເດີກະມັດເດີ. ເຈາະເນາະ. ມີບໍ່ບີນະ? ມີເງິນໃນຊື້ຈັກໜ້ອຍ. ບີຜົມແລ້ວກະມັດເດີບາດນີ້ເດີ ບໍ່ໃຫ້ປະແບບນີ້ເດີ. ຈ້າງກໍໄດ້ ມັດຜົມ ເຮັດກູ້ຂຶ້ນມັດງາມໆເດີ. ມັດເລີຍ. ມັນຈັ່ງກ້ຽງ ມັນຈັ່ງກ່ອຍ ມັນຈັ່ງສະອາດສະອ້ານເນາະ. ໂດຍ. ກໍຕົນເສື້ອຜ້າໜ້າແພໃຫ້ມັນຂາວ ໃຫ້ມັນຫອມເດີ. ໂດຍ. ບໍ່ໃຫ້ເປື້ອນ ບໍ່ໃຫ້ຫຍັງໄດເດີ. ຫຳມັນໜ້າຕາໄງ. ນະ ເອົາ ຄັນຄືເອົາຕາງໄປຄືໃນເມືອກບໍ່ແບະບໍ່ເບີບ. ໃນອາໜ້າຕາງາມ. ນາງນີ້ຄືແມ່ແລ້ວເນາະ ຜູ້ນີ້ເນາະ. ໂດຍ ໂດຍ. ໂອ້ ແບບດຽວກັນເລີຍ ແຕ່ວ່າທາງນ້ອງ ຮອຍຍິ້ມ ນ້ອງສະຖານີນີ້ຊິ ບຸກຄະລິກນີ້ຊິວ່ອງໄວຢູ່ເນາະ. ໂດຍ. ຜູ້ນີ້ກໍວ່ອງໄວຢູ່ ແຕ່ວ່າແບບສະໄຕຜູ້ເປັນແມ່ຜູ້ນີ້. ໂດຍ. ນ້ອງນ້ຳໜຶ່ງນີ້. ຜູ້ນີ້ຄືຍາຍລາວ. ຍາຍລາວ. ໂດຍ ໂດຍ. ກາ ເວົ້າເປັນ. ເອົາ ຊະເນາະ ມີແຕ່ວ່າ ໄປພີ່ນ້ອງເອີຍ ເພື່ອບໍ່ການເສຍເວລາ ເຮົາຊິໄດ້ເດີນທາງ ອັນນ່າ ໄດ້ໃຫ້ທາງອາຍະນີ້ເອົາໄວ້ນີ້ເນາະ. ໂດຍ. ແລ້ວກໍທາງນ້ອງໆນີ້ ບອກທາງອາຍະແດ່ວ່າຊິພາລາວໄປ ບອກແມ່ຕູ້ລາວນຳແດ່ເດີ. ໂດຍ ລາວບອກແລ້ວເມື່ອວານນີ້ ບອກແລ້ວເນາະ. ໂດຍ. ໂອເຄຊະ ທາງນ້ອງຄຳບີເຮົານີ້ເຮັດແນວໃດພີ່ນ້ອງ ຄ່ອຍຍ່າງລົງໄປນີ້ບໍ່ ຫຼືວ່າ ໂດຍ ຄ່ອຍຍ່າງກະເທີບແລ້ວຈັ່ງຂຶ້ນລົດໄປເນາະ. ໂດຍ. ໂອເຄ ລາວຍ່າງໄດ້ ໄດ້ຢູ່ດອກເນາະ. ຄ່ອຍໄປ ວ່າຕ້ອງຫັດຍ່າງ ເລີ່ມຍ່າງແລ້ວ ໂດຍ ເພາະວ່າ ໂດຍ ຢ້ານເອັນຂາມັນຊິຕຶງ. ໂດຍ. ບໍ່ໄດ້ເຈັບບ່ອນໃດເລີຍລາວວ່າ. ແຕ່ວ່າຖ້າເຮົາຊິຍ່າງຕ້ອງມີໄມ້ຄັນເທົ້າ ຕ້ອງຄຶມໄວ້ນຳໄດ໋ບາດນີ້ນະ. ໂດຍ. ແຕ່ວ່າໄມ້ຕອກຄ້ຳນີ້ບໍ່ມີຊ້ຳ ບໍ່ຊຽງ ຕ້ອງຂ້າມໄປພຸ້ນລະພີ່ນ້ອງ ຄືເຮົາເວົ້າກັນນັ້ນແຫຼະ ຕ້ອງຊິມີ ຈັ່ງວ່າກັນເນາະ ກັບມາກ່ອນ ແຕ່ວ່ານັ້ນກໍເບິ່ງຕາມຜົນກວດກ່ອນເນາະ ວ່າທາງແພດໝໍເພິ່ນຊິອະທິບາຍຈັ່ງໃດນະພີ່ນ້ອງ. ໂດຍ. ໄປເຮົາ ບັດນີ້ຕຽມຄວາມພ້ອມເນາະ. ໂດຍ. ໄປນະ ພາໄປກໍພາກວດ ແລ້ວກໍພາມາແຈ້ງພີ່ແຈ້ງນ້ອງຮູ້ນຳກັນພີ່ນ້ອງເນາະ ໃຊ້ເວລາປະມານເກືອບພຸ້ນແຫຼະເນາະ. ໄປ ລຸກມາເຮົາບາດນີ້ ເກັບເຄື່ອງຂອງ. ເອົາເກັບໄວ້ລະນະ. ໄດ້ລອດອັນ ໄປປະຕູ ເນາະ. ໃສ່. ກັບລະ ເບິ່ງຊື່ກັບ. ເຈັບຢູ່ບໍ່? ຄ່ອຍປະ. ຄ່ອຍຍ່າງເດີ ໃຫ້ລາວຢືນພີ່ນ້ອງເອີຍເນາະ. ໂອ້ຍ ໄດ້ ເອົາ. ເຕະ. ອຶບ ໂອ້. ເອົາ ໃສ່ ໄດ້ຢູ່ບໍ່? ຍ່າງກໍຊິປະມານນີ້ເນາະ. ໂດຍ. ດຽວຫາໄມ້ຄ້ຳກ່ອນເນາະ. ໂດຍ. ຕ້ອງມີໄມ້ຄ້ຳພີ່ນ້ອງ. ເຈັບບໍ່ລະ? ໂອ້ ບໍ່ໄດ້ເຈັບເນາະ. ບໍ່ໄດ້ເຈັບ. ໂອ້ ຄັນນັ່ງກໍນັ່ງຂ້າງໃນ. ດຽວແປັບໜຶ່ງເດີ. ໄອ້ປັ້ນ ເຮົາລົບກວນອັນຈັບອັນນີ້. ເອົາລະ ດຽວບໍ່ຊຽງເຄຍພື້ນທີ່ກ່ອນແປັບໜຶ່ງ ແປັບໜຶ່ງ ແປັບໜຶ່ງເດີ ເອົາເຄື່ອງຂອງກ່ອນ ເພາະມັນມີເຄື່ອງ ເອົາ ຊິຫຍັບໄປທາງໜ້າກ່ອນ. ເມື່ອຍຕະເບິ່ນກ່ອນຕົວ ກ່ອນເມື່ອຍຕະເບິ່ນ ເຈົ້າ. ພາຍຸຝົນຢຸດຕົກແລ້ວ. ຈາດເດັກມັນຊິລ່ວງມາຢູ່ລະ. ແປັບໜຶ່ງເດີ. ກັບມາໃນຕວດ. ແມ່ອາບ ແມ່ອາບ. ໂດນໂລດນັ້ນຜູ້ເຝົ້າ. ຂ້າງໜ້ານີ້ເຮົາຈະເນັ້ນເປັນເຄື່ອງຂອງໃສ່ ວາງໂທລະສັບແດ່. ໂອເຄ ປັນ ໂອເຄ ໄປ. ໄດ້ບໍ່? ຂຶ້ນໄດ້ບໍ່? ໄປ ແມ່ເອັດດາອອນ. ເນາະ ຄ່ອຍເດີ. ມາຢູ່ຫາໝໍ. ພຸ້ນລະ ຫຍັບເຂົ້າໄປໃນພຸ້ນລະ. ຫຼືວ່ານີ້ບໍ່ ນັ່ງນີ້ກໍໄດ້ ຊັ້ນກໍໃຫ້ປະຕູໄປນັ່ງ ໄປເປີດເຂົ້າທາງນັ້ນເນາະ ທາງໄອ້ປັ້ນ ໄປພຸ້ນລະ. ໄດ້ຢູ່ພີ່ນ້ອງເອີຍ ຄືແບບນີ້. ເອົ້າ ເຂົ້າຢູ່ໃນບໍ່ນະ ໂອ້ຍ ຄືບໍ່ຖືເຂົ້າມາໂລດ. ໄປເນາະ ດຽວເຮົາໄປເອົາເອກະສານຢູ່ເຮືອນທາງໄອ້ປັ້ນ ແລ້ວກໍຈັ່ງເດີນທາງເນາະ. ໂດຍ. ໂອເຄພີ່ນ້ອງເອີຍ. ເຕະ ເຕະ. ອາຍແລ້ວ ມາແລ້ວ ມາຈາກຈັງສີເນາະ ເຕະ ໄປຕອບຄື ເດີ ຢາກຮອດແດ່ພີ່ນ້ອງ. ເອົາ ໂອເຄເນາະ ນັ້ນແຫຼະ. ເນາະ ບໍ່ຊຽງ ຕອນນີ້ແຫຼະນັ້ນ ຄິດວ່າຢ້ານລາວຍັງພັບຂໍ້ບໍ່ໄດ້ເລີຍ ຢ້ານວ່ານັ່ງຂ້າງນອກ ຢ້ານຝົນຕົກ. ໄດ້ຢູ່. ອັນນີ້ພັບຂໍ້ໄດ້ເນາະ. ໂດຍ. ໂອ້ຍ ໂອເຄຊະພີ່ນ້ອງເອີຍ. ມີແຮງຫຼາຍ. ເຮັດແລ້ວພີ່ນ້ອງ ພັບຂໍ້ໄດ້ ແລ້ວກໍມີແຕ່ວ່າເຮົາໄປກວດເບິ່ງນຳກັນບາດນີ້ເນາະ. ໄປເນາະ ຄລິບນີ້ລ່ຳລາກ່ອນເດີຊະພີ່ນ້ອງເດີເນາະ ຕິດຕາມເບິ່ງນຳກັນບາດນີ້ພີ່ນ້ອງເນາະ ວ່າຊິຜົນຕວດນີ້ວ່າຊິອອກມາຈັ່ງໃດແບບໃດເນາະພີ່ນ້ອງເນາະ. ຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ. ເຮົາດຽວຂໍອະນຸຍາດຂັບລົດກ່ອນ ເພາະວ່າບຸກເຂົ້າມາໃນກາງໝູ່ບ້ານເລີຍເດ້ພີ່ນ້ອງເອີຍ. ມາກິນນີ້ມັນກະລົດຄາເນາະ. ປຶບ ປຶບ ເອົາ ອັນນ່າ ປັ່ນນ້ຳນີ້ນະ ຄືຄອບຄົວໃດໃຊ້ນີ້ກໍໄດ້ບໍ່ນີ້ນະ? ໂດຍ ໂດຍ. ຖ້າຍົກຕົວຢ່າງຄືຄອບຄົວນ້ອງຄຳດີຕໍ່ນີ້ກໍໄດ້ບໍ່? ໄດ້. ແຕ່ວ່າທໍ່ນີ້ເຮົາຕ້ອງຊື້ເອງບໍ່? ໂດຍ. ອໍ ເຮົາຊື້ເອງ. ນ້ຳນີ້ໄຫຼຕະຫຼອດບໍ່ນ້ຳ? ແມ່ນ. ໂອເຄຊະພີ່ນ້ອງ. ໝົດບ້ານ ແຕ່ເຂົາເກັບເງິນເດືອນ ອັນນ່າ ໄຟເດ້ ເຂົາໃຊ້ໄຟ. ກໍ ໂອ້ ບໍ່ຍາກດອກ ເຮົາໃຊ້ ເຮົາກໍຕ້ອງເກັບເອົາເນາະ. ແມ່ນ. ອໍ ພີ່ນ້ອງ ຊິໄດ້ໂຈະກ່ອນແລ້ວບາດນີ້ ທາງໂຫດຊ້ຳ. ໄປ ລ່ຳລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ເຂດນ້ອງຄຳດີ.